ກະສະບາຍດີເນາະ ເຮົາກະຍັງຢູ່ກັບເຄື່ອງອິນເວີເຕີເໝືອນເຄີຍເນາະ ຮັບສ້ອມແປງທຸກຢ່າງ. ແລ້ວກະດົນທີ່ບໍ່ໄດ້ອັບຄລິບ ກະຄາພາລະກິດຄາວຽກແດ່ນະ. ແລະສຳລັບມື້ນີ້ຈະມາແນະນຳ ຫຼືວ່າສາທິດວິທີການກວດ ຫຼືສ້ອມແປງອິນເວີເຕີປະເພດໝໍ້ແປງ ແລະ TR ເນາະ ແບບນີ້ເນາະ ໃນລະບົບນີ້ນະ. ໂຕນີ້ຈະບໍ່ແມ່ນສະວິດຊິງ ແຕ່ວ່າເປັນຂອງຈີນ ເຮັດມາຄືກັນເນາະ ເປັນຂອງຈີນ. ເຮົາຈະມາສາທິດວິທີເບື້ອງຕົ້ນເນາະ ການກວດວັດແທກເນາະ ຕົວ TR ແລ້ວກະລະບົບນີ້ມັນຈະທຳງານແບບໃດເນາະ ເບື້ອງຕົ້ນເນາະ. ເພາະວ່າສຳລັບທ່ານທີ່ກຳລັງຮຽນຝຶກ ຫຼືກຳລັງຫາວິທີໃນການແກ້ໄຂດ້ວຍຕົນເອງເນາະ ສຳລັບມືໃໝ່ ຕ້ອງໄປແບບໃດມັນຈຶ່ງຈະງ່າຍ ຫຼືເປັນແນວທາງໃຫ້ເນາະ. ຂ້າພະເຈົ້າກໍຈະມາແນະນຳເນາະ ໃນລະບົບນີ້ເນາະ. ເລີ່ມຕົ້ນຈະສາທິດໃນລະບົບນີ້ ແລ້ວແມ່ນຕົວນີ້ຈະເປັນ TR 32 ໂຕເນາະ ຂ້າງລະ 16 ເນາະ ຂ້າງລະ 16 ສອງຂ້າງ. ຕົວນີ້ຈະເປັນ TR ເບີ 3DD 207 ເນາະ. ສ່ວນຫຼາຍກໍເຫັນແຕ່ເຂົາເຮັດມາກໍມີແຕ່ 3DD 207 ແຫຼະ ຂອງຈີນ ປະເພດໃຊ້ TR ແບບນີ້ເນາະ. ສ່ວນໝໍ້ແປງເປັນໝໍ້ແປງ 2 ແອມ ໝໍ້ແປງ 2 ແອມ. ແລ້ວກໍອັນນີ້ເປັນ R R ຕົວນີ້ຈະວັດໄດ້ກໍຈະປະມານຈັກ 3-4 ໂອມແຫຼະ. ອັນນີ້ເປັນ R ເດີ ນີ້ເດີ ບໍ່ແມ່ນລວດທົ່ວໄປເດີ. ເຫັນແບບນີ້ຫຼາຍຄົນທີ່ຍັງບໍ່ຮູ້ຈັກແລ້ວ ສຳລັບມືໃໝ່ຈະເອົາລວດອັນອື່ນມາເຮັດມັນບໍ່ໄດ້ເດ້ ບໍ່ແມ່ນເນາະ. ຕົວນີ້ເປັນລວດຊະນິດພິເສດເນາະ ທີ່ເປັນ R ນະ ທີ່ເຂົາໄປເຮັດ R ແຕ່ວ່າຕົວນີ້ມັນເປັນ R ທີ່ເບີກຳລັງວັດສູງ ຕົວນີ້ ແລະ ຕົວນີ້ກໍເປັນຄາປາມັນເນາະ ຕົວນີ້ເປັນຄາປາ ເປັນ C ມັນ. ໃນລະບົບນີ້ມັນຈະບໍ່ມີຫຍັງຫຼາຍເນາະ ມີແຄ່ R ໝໍ້ແປງ ທຣານຊິສເຕີ ແລ້ວກໍຄາປາຕົວນີ້ກໍຖືວ່າໃຊ້ໄດ້ນະ. ແລ້ວເຮົາຈະມາແນະນຳວິທີການກວດສອບເນາະ. ຕົວນີ້ເປັນເຄື່ອງຂອງລູກຄ້າຝາກມາວ່າໄຟບໍ່ເຂົ້າເນາະ ເຄື່ອງບໍ່ທຳງານນະ. ການທີ່ເຄື່ອງບໍ່ທຳງານ ເຮົາຕ້ອງວັດແທກຈາກຈຸດໃດເນາະ ທີ່ໄຟບໍ່ເຂົ້າ. ໜຶ່ງ ມາເຮົາກວດໄຟເຂົ້າເນາະ ທີ່ສາຍໄຟເຮົາເນາະ ສີແດງ ດຳແດງນີ້ວ່າໄຟເຂົ້າມາເຖິງໃນຫຼືຍັງເນາະ. ສອງ ມາກວດເບິ່ງສາຍສະວິດມັນບໍ່ຂາດບໍ່ເນາະ. ຖ້າສາຍສະວິດບໍ່ຂາດ ໄຟເຂົ້າມາທາງໃນ ແລ້ວເຮົາຈະເລີ່ມຕົ້ນກວດແນວໃດເນາະ. ກ່ອນອື່ນເຮົາຕ້ອງຮູ້ກັບລະບົບການກວດສອບ ເຮົາຈະກວດແບບໃດ. ຕົວນີ້ເປັນທຣານຊິສເຕີເນາະ ທຣານຊິສເຕີເບີ 3DD 207 ນີ້ ເປັນປະເພດ NPN ເນາະ. ທຣານຊິສເຕີມັນມີສອງປະເພດ NPN ແລ້ວກໍ PNP ເນາະ. ລະຫັດຂອງມັນກໍຄື ABCD ເນາະ. A ກັບ B ເປັນເກຣດດຽວກັນເນາະ, C ກັບ D ເປັນເກຣດດຽວກັນເນາະ. AB ເປັນ PNP ເນາະ, C ກັບ D ເປັນ NPN ເນາະ. ໃຫ້ເຂົ້າໃຈນຳກັນ. ໃນການກວດສອບມັນເນາະ ເຮົາຈະໃຊ້ມິເຕີອານາລັອກເນາະ ເພື່ອຈະໃຫ້ຫຼາຍທ່ານຈະໄດ້ໃຊ້ຫຼາຍເນາະ. ອານາລັອກນີ້ ບາງຄົນກໍຈະໃຊ້ດິຈິຕອນເນາະ ແຕ່ວ່າເຮົາຈະໃຊ້ອານາລັອກຕົວນີ້ໃນການກວດສອບ. ການກວດສອບນະ ຕົວນີ້ເນາະ ເຮົາຈະກວດເລີ່ມຈາກໃສ? ເຮົາຕ້ອງຊອກຫາທີ່ສາຍດຳຂອງມັນ ຄືສາຍລົບເນາະ. ນີ້ສາຍດຳໆນີ້ ສາຍດຳໆຕົວນີ້ເນາະ ຄືສາຍລົບເນາະ ມັນຈະຢູ່ນີ້ເນາະ ມັນຈະເຂົ້າຂາ E ຂອງທຣານຊິສເຕີເນາະ. ອັນນີ້ຄືຂາ E ຂອງມັນເນາະ. ທຣານຊິສເຕີເນາະ ຈະເປັນຕົວເລັກ ຕົວດຳ ຕົວແບບໃດກໍຢ່າເນາະ ມັນຈະມີສາມຂາ. ຢ່າໄປເຂົ້າໃຈວ່າມີສອງຂາເດີເນາະ. ຫຼາຍຄົນເດີ ເຫັນຖາມຢູ່ ທັງນັກຮຽນຄົນໃໝ່ເນາະ ວ່າຕົວເລັກມີແຄ່ສອງຂາ ຕົວດຳເປັນສາມຂາ ມັນແຕກຕ່າງກັນ ມັນບໍ່ແມ່ນນະ ຢ່າໄປເຂົ້າໃຈຜິດ. ຈະເປັນຕົວເລັກຕົວດຳກະມີສາມຂາເທົ່າກັນເນາະ. ເນາະ ເວົ້າເລື່ອງຕົວເລັກນີ້ເນາະ ເປັນຕົວເລັກ ເປັນຕົວຈານບິນ ເຂົາເອີ້ນນີ້ຕົວເລັກເນາະ. ຂາໜຶ່ງມັນຈະເປັນຂາ E ຂາທີສອງຈະເປັນຂາ B ຄືຂາເບສເນາະ. ຂາທີສາມເປັນຕົວເລັກຂອງມັນຈະເປັນຂາຄອນເນາະ ຂາ C ເນາະ ຂາຄອນ ຄອນເນັກເຕີເນາະ. ຕ້ອງເຂົ້າໃຈນຳກັນ ມັນມີສາມຂາ ຄ້າຍໆ ຖ້າເປັນຕົວດຳເນາະ ຂາທີໜຶ່ງຈະເປັນຂາເບສ ຂາທີສອງຈະເປັນຂາຄອນ ຂາທີສາມຈະເປັນຂາ A ເນາະ. ມັນຈະແຕກຕ່າງກັນຂຶ້ນກັບເບີເນາະ ແຕ່ລະເບີໄປກໍແຕກຕ່າງກັນ ຂຶ້ນກັບເກຣດ ຂຶ້ນກັບປະເພດຂອງມັນເນາະ. ອັນນີ້ຈະມາແນະນຳໃນການກວດສອບເລື່ອງຂອງຕົວນີ້ເນາະ ເປັນປະເພດ NPN ເຮົາຮູ້ແລ້ວຕ້ອງເປັນ NPN ເນາະ ເພາະວ່າມັນຂຶ້ນດ້ວຍ 3D ເນາະ ຂຶ້ນດ້ວຍຕົວ D ກໍຄືເປັນ NPN. ສະນັ້ນເຮົາຈະກວດສອບແບບໃດເນາະ? ເລີ່ມຕົ້ນເຮົາຕັ້ງມິເຕີເຮົາໄວ້ທີ່ຄູນ 1 ເນາະ ມິເຕີຕົວນີ້ກໍຈະພຽນນັ້ນລະ ເພາະວ່າຜ່ານມາເຂົາໃຊ້ແຕ່ອານາລັອກ ໃຊ້ແຕ່ດິຈິຕອນເນາະ. ນີ້ເຮົາຈະເອົາອານາລັອກມາໃນການມາແທກໃຫ້ ເພື່ອໃຫ້ນັກຮຽນບາງທ່ານເຂົ້າໃຈງ່າຍ. ເຮົາຈະມາຫາທີ່ສາຍດຳຂອງມັນ ຄືຂາ E ຂອງມັນເນາະ. ເຮົາຈະເອົາສາຍແດງເນາະ ສາຍແດງຂອງມິເຕີເດີ ບໍ່ຕ້ອງເອົາສາຍດຳນຳກັນ ເອົາສາຍແດງມາແຈະທີ່ຂາ E ຂອງມັນໂລດ ຫຼືວ່າສາຍສີດຳຫັ້ນໂລດ ມາໄວ້ທີ່ຂາ E ນີ້ໂລດ ໃນການກວດສອບເນາະ. ເຮົາຈະກວດເບິ່ງວ່າເນາະ ວ່າທີ່ R ເຮົາຍັງບໍ່. ຕອນນີ້ເຮົາກວດຄ່າໃນແຜງວົງຈອນ ເຮົາບໍ່ໄດ້ແກະມາເທື່ອໂຕເນາະ. ເຮົາກວດສອບໃນເຄື່ອງແບບນີ້ ມັນກະບົ່ງບອກບໍ່ໄດ້ຊັດເຈນເນາະ ບໍ່ຄືເຮົາພວກກວດສອບທີລະໂຕເນາະ. ແຕ່ວ່າເຮົາຂີ້ຄ້ານແກະອອກມາທີລະໂຕ ຕ້ອງກວດສອບລວມທັງເບິດເລີຍ. ເຮົາເອົາສາຍແດງໄປຈ້ຳທີ່ຂາດຳ ຫຼືວ່າສາຍດຳຂອງໄຟເຂົ້າ ກໍຄືຂາ E ຂອງມັນ. ຫຼັງຈາກນັ້ນສາຍດຳຂອງມິເຕີ ເຮົາຈະມາຈ້ຳທີ່ຂາອີກຂາໜຶ່ງເນາະ. ນີ້ນະ ຂາລຸ່ມນີ້ຄືຂາເບສຂອງມັນ. ໃຫ້ສັງເກດມິເຕີຈະຂຶ້ນເນາະ ມິເຕີຈະຂຶ້ນເນາະ ມິເຕີຈະຂຶ້ນ ແລະ ເຮົາຈະມາຈ້ຳທີ່ສາຍເຫຼັກ ຕົວເປັນໂລຂອງມັນນີ້ເນາະ. ນີ້ກໍຄືສາຍຕົວນີ້ໂລດນະ ຈ້ຳທີ່ຂານີ້ມັນຈະບໍ່ຂຶ້ນເນາະ ຂາຄອນນີ້ມັນຈະບໍ່ຂຶ້ນເນາະ. ຖ້າຂານີ້ຂຶ້ນ ຖືວ່າທຣານຊິສເຕີມີຊັອດເນາະ. ທຣານຊິສເຕີເຮົາມັນຈະມີຕາຍສອງແບບ ໜຶ່ງມາຂາດ ສອງມາຊັອດເທົ່ານັ້ນເນາະ. ຖ້າເສັ້ນຂາຄອນເນາະ ແທ້ຂາຄອນນີ້ຂຶ້ນ ຖືວ່າໃຊ້ບໍ່ໄດ້ເນາະ. ກ່ອນອື່ນເນາະ ເຮົາຕ້ອງລອຍຂານີ້ອອກກ່ອນເດີເນາະ. ເຮົາຕ້ອງປົດຂານີ້ອອກ ຂາສາຍອອກຈາກໝໍ້ແປງເນາະ. ສອງເສັ້ນນີ້ເປັນພວກຟີດແບັກຂອງມັນເນາະ ທີ່ເປັນຕົວສະຕາດຂອງມັນອີກຢ່າງໜຶ່ງເນາະ. ຖືວ່າມັນຈະຕໍ່ຄອມດ້ວຍຂາ R ຕົວນີ້ເນາະ. ຖ້າເຮົາບໍ່ປົດນີ້ ມັນຕ້ອງປົດ R ນີ້ອອກກ່ອນ ມັນຈະເຖິງກັນເນາະ ມັນຈະຂ້າມດ້ວຍຂາ R ຫັ້ນ. ສະນັ້ນຕ້ອງປົດນີ້ອອກໄວ້ກ່ອນ ເພື່ອແທກມັນຈັ່ງແນ່ນອນນະ. ຖ້າເຮົາບໍ່ປົດນີ້ອອກ ແທກຂາຄອນນີ້ຂຶ້ນໂລດນີ້ນະເນາະ. ຕ້ອງລອຍຂາສອງເສັ້ນນີ້ອອກ ຈະປົດຂາໃດຂາໜຶ່ງອອກກໍໄດ້ເນາະ ລະຫວ່າງຂາຄອນກັບຂາເບສນີ້ເນາະ ໃຫ້ແຍກອອກຈາກກັນ. ອັນນີ້ເນາະ ເຮົາກວດສອບເບິ່ງເນາະ ຂາຄອນນີ້ຈະບໍ່ຂຶ້ນເນາະ ຂາກາງຂອງມັນ ມັນຈະຂຶ້ນແຕ່ຂາເບສນີ້ເນາະ. ນີ້ເຫັນບໍ່ ສັງເກດວ່າຂາເບສມັນຂຶ້ນນະ ມັນຈະຂຶ້ນແຕ່ຂານີ້. ຖ້າຂານີ້ຂຶ້ນຖືວ່າຊັອດບໍ່ໄດ້ເນາະ ຕ້ອງໄດ້ແກະໄລ່ມາເທື່ອໂຕ ມາກວດເບິ່ງວ່າໂຕໃດຊັອດ ໂຕໃດຂາດນະ. ຖ້າມັນບໍ່ຂຶ້ນເນາະ ຖ້າຂາເບສນີ້ບໍ່ຂຶ້ນ ໝາຍຄວາມວ່າທຣານຊິສເຕີນີ້ຂາດ ຂາດເບິດທຸກໂຕໃນນີ້ ໃນແຜງນີ້ ໃນເບື້ອງນີ້ເນາະ ແລະ ມາເບື້ອງນີ້ກໍແບບດຽວກັນເນາະ. ຕອນນີ້ເຮົາແທກລວມທັງແຜງ ຕອນນີ້ເຮົາແທກແຜງເບື້ອງນີ້ ແລ້ວກໍມາກວດເບິ່ງແຜງເບື້ອງນີ້ ມັນຈະ ຕອນນີ້ຂາ E ຂອງມັນຍັງເຊື່ອມໃສ່ກັນໄດ້ ຍັງເຊື່ອມໃສ່ກັນໄດ້. ຂາແດງໆນີ້ບໍ່ແມ່ນຂາໄຟບວກ ແລ້ວນີ້ມັນເປັນຂາໄຟລົບເນາະ ທີ່ເຂົາເຮັດມາ. ທຳມະດາເຂົາຕ້ອງໃຊ້ສາຍດຳເນາະ ແຕ່ວ່າຕົວນີ້ເຂົາໃຊ້ສາຍແດງມາ ເຮົາບໍ່ສົນກັບມັນ ເພາະມັນຈ້ຳຂາດຽວກັນ ກໍຄືຂາ E ຫັ້ນລະ ຂາໄຟລົບເຂົ້ານະ. NPN ມັນຕ້ອງລ້ຽງໂດຍໄຟລົບເນາະ ເຂົ້າຫາຂາ E ສະເພາະເປັນ NPN N ເປັນພວກລົບເນາະ N ໃຫ້ເຂົ້າໃຈແບບນັ້ນ. P ກໍຄືສົມ ສາຍບວກເນາະ. ຂາເບສນີ້ຂຶ້ນ ຂາ E ຈະບໍ່ຂຶ້ນເນາະ ໃນການວັດແທກເປັນຄ່າວໆເນາະ. ຖ້າໄຟເຂົ້າແລ້ວເຄື່ອງບໍ່ດັງ ເຄື່ອງມີດັງແບບບໍ່ສະປີດ ບໍ່ຫຍັງໃຫ້ດັງຜິດປົກກະຕິເນາະ. ໜຶ່ງມາ ທຣານຊິສເຕີນີ້ມີຕົວຊັອດ ສອງ ໝໍ້ແປງນີ້ໄໝ້ ໝໍ້ແປງນີ້ມີໄໝ້ ເນາະ ໃນອາການເບື້ອງຕົ້ນຂອງມັນມີສອງອາການເທົ່ານັ້ນ. ໜຶ່ງມາໄຟບໍ່ເຂົ້າ, ສອງມາໄຟເຂົ້າແລ້ວກະ ແຕ່ບໍ່ດັງແບບປົກກະຕິເນາະ ຖືວ່າສະວິດຮ້ອນ ຫຼືວ່າສາຍໄຟເຂົ້າອັນນີ້ຮ້ອນ. ໝາຍເຖິງອາການນັ້ນກໍຄືໝໍ້ແປງໄໝ້, ໜຶ່ງມາໝໍ້ແປງໄໝ້, ສອງມາ TR ຊັອດ. ອັນນີ້ກໍຄືລະບົບນີ້ເນາະ ມັນຈະຫຼາຍຮູບແບບເນາະ. ຜ່ານມາກໍແນະນຳແຕ່ພວກສະວິດຊິງ ພວກຂອງທົ່ວໄປເນາະ, ແຕ່ເລື່ອງເຄື່ອງອິນເວີເຕີນີ້ມັນມີຫຼາຍຮູບແບບເນາະ ທີ່ເຮົາຈະຮຽນຮູ້ກັບມັນ ທີ່ເຮົາຈະໃຊ້ເນາະ. ບາງຄົນວ່າມັນມີຈັກແບບແດ່ ຖາມມາເນາະ, ເຫັນນັກຮຽນຫຼາຍທ່ານຢູ່ກໍແຊັດມາຖາມທາງສ່ວນໂຕວ່າ ມັນມີຈັກແບບ? ແມ່ນຫຼາຍແບບອີ່ຫຼີເນາະ, ຫຼາຍແບບເນາະ. ແລະອີກ ອັນນີ້ເປັນແບບໜຶ່ງ ແບບນີ້ເນາະ, ສ່ວນຫຼາຍຈະຫວຽດເນາະ, ທາງຫວຽດເຮົາຈະມັກເຮັດອອກມາກ່ອນ ຮັບໃຊ້ກ່ອນເນາະ ລະບົບນີ້. ໂຕນີ້ຈະບໍ່ຊັບຊ້ອນຫຍັງຫຼາຍ, ມີແຕ່ແຄ່ໝໍ້ແປງທອງຢູ່ໃນຫັ້ນເນາະ, ຂຽນທອງກໍມີແຕ່ໄຟອອກ ແລ້ວກໍໄຟເຂົ້າ ຫົກໂຊນເນາະ, ນີ້ຫົກໂຊນເນາະ. ໂຕນີ້ນະ ບໍ່ມີຫຍຸ້ງຍາກຫຍັງຫຼາຍເນາະ. ໂຕນີ້ກໍຖືວ່າງ່າຍເປັນລະບົບໜຶ່ງເນາະ. ຖ້າເປັນອີກ ມັນຫຼາຍຮູບແບບ ຫຼາຍລະບົບເນາະ, ຈະເປັນແບບທາງໄທກໍອີກລະບົບໜຶ່ງ ທາງໄທເຮັດເນາະ, ຈະເປັນທາງຈີນເຮັດກໍເປັນອີກລະບົບໜຶ່ງ ແບບໜຶ່ງເນາະ. ຫຼາຍຮູບແບບອີ່ຫຼີເນາະ ເລື່ອງອັນນີ້ນະ, ບໍ່ມີ TR ກໍໄດ້ເນາະ, ບໍ່ໃສ່ TR ຈັກໂຕກໍໄດ້ ເປັນລະບົບນັ້ນ ມີແຕ່ແຄ່ທອງກໍທຳງານ ສາມາດສ້າງໄຟອອກມາໃຕ້ດອກໄຟໂຮງໄດ້ ຖືວ່າທຳງານໄດ້, ແຕ່ວ່າລະບົບໄຟບໍ່ສະຖຽນລະພາບ ບໍ່ 100% ນະ, ບໍ່ຄືໝວດນີ້ເນາະ. ໝວດນີ້ລະບົບໄຟໂວນກຳລັງສູງ ໂຕນີ້ໂວນສູງ ແຕ່ແຮງດັນຈະຕ່ຳເນາະ ລະບົບນີ້. ແຕ່ການທຳງານກໍມັນກໍແຕກຕ່າງກັນໄປເນາະ. ສຳລັບຜູ້ທີ່ຮຽນຮູ້ເນາະ ຜູ້ຈະຄິດຈະສ້ອມເອງເນາະ ກ່ຽວກັບພວກອິນເວີເຕີພວກນີ້ ກໍຕ້ອງຮູ້ພື້ນຖານກ່ຽວກັບອາໄຫຼ່ ກ່ຽວກັບໄຟຟ້າເນາະ ເປັນບົດຮຽນທີ່ພື້ນຖານ ຈັ່ງຈະສາມາດສ້ອມແປງ ຫຼື ແກ້ໄຂດ້ວຍຕົນເອງໄດ້. ໜຶ່ງ ເຮົາຕ້ອງຮູ້ກັບລະບົບໄຟຟ້າ, ສອງ ຮຽນຮູ້ກ່ຽວກັບອາໄຫຼ່ ຫຼື ທົ່ວໄປເນາະ ແຕ່ລະຈຸດຂອງມັນ ທີ່ຢູ່ຂອງມັນເນາະ ແລະ ໜ້າທີ່ຂອງອາໄຫຼ່ແຕ່ລະໂຕ ແຕ່ລະຊິ້ນສ່ວນມັນຈະບໍ່ຄືກັນນະ. ເຮົາຕ້ອງຮຽນຮູ້ກ່ຽວກັບມັນແບບນັ້ນເນາະ. ຄືກະປານີ້ມັນມີໜ້າທີ່ແບບໃດແດ່ເນາະ. ອັນນີ້ຄາປາໂຕນີ້ໜ້າຈະປະມານ 4 ໄມ 3-4 ໄມ, ສ່ວນຫຼາຍເຂົາໃຊ້ມາກໍ 3-4 ໄມ 3-4 ບໍ່ເກີນ 5 ໄມທີ່ເຂົາໃຊ້ມາ. ນີ້ຄືກັນ ກໍຢູ່ປະມານສູງສຸດກໍໄດ້ປະມານ 40 ກວ່າໂອມລົງມາເນາະ, 40 ກວ່າໂອມລົງມາຫາ 3 ໂອມ 2 ໂອມ ຖືວ່າທຳໄດ້ເນາະ, ຂຶ້ນກັບການທີ່ເຮົາສ້າງຂອງມັນ. TR ຈະໃສ່ກີ່ດອກກໍໄດ້ເນາະ, TR ຈະໃສ່ສີ່ ບາງຄົນກໍໃສ່ສີ່ ບາງຄົນກໍໃສ່ຫົກ ສອງຂ້າງລະສອງ ຫຼື ຂ້າງລະສາມ ຂ້າງລະຫຍັງກໍແລ້ວແຕ່ ແຕກຕ່າງກັນໄປ ຄວາມແຮງທີ່ເຂົາເຮັດກັນໄປເນາະ. ແຕ່ວ່າໃສ່ຫຼາຍໄປກໍໜັກໄປລ້າໆເນາະ. ຖ້າໃສ່ໂຕລຸ້ນລາຄາແພງ ໃສ່ໂຕລຸ້ນດີ ເບີທີ່ດີເນາະ. ໂຕນີ້ເຂົາໃສ່ມາມັນຫຼາຍ ເພາະວ່າເນື່ອງຈາກມັນລາຄາຢາກຖືກນະ, ໂຕນີ້ລາຄາມັນຢາກຖືກ ມັນກໍຕ້ອງຈຳເປັນຕ້ອງໄດ້ໃສ່ຫຼາຍ. ຖ້າໃສ່ຂອງແພງແລ້ວກໍບໍ່ຈຳເປັນຕ້ອງໃສ່ຫຼາຍເນາະ. ຄືເຫັນເຂົາເຮັດຂາຍກັບ TR ໂຕສີດຳໆເນາະ ເບີ 688 ເບີຫຍັງ 718 ໃສ່ກັບບໍ່ເກີນແປດໂຕເນາະ ແປດເນາະ. ເຮົາກໍຖືວ່າ ກໍຖືອາດຈະເປັນແນວທາງໃຫ້ສຳລັບບາງຄົນເນາະ, ບາງຄົນບາງທ່ານທີ່ກຳລັງຮຽນຮູ້ການແກ້ໄຂ ການສ້ອມແປງນະ. ແລະ ໂຕນີ້ກໍຖືວ່າເຮົາໄດ້ກວດສອບແລ້ວ ເຄື່ອງໂຕນີ້ເນາະ ທີ່ຂອງລູກຄ້າຝາກມາ ກໍແຄ່ສາຍສະວິດຂາດ ຂາດທາງໃນເນາະ, ເຮົາໄດ້ແກ້ໄຂຮຽບຮ້ອຍ. ຕອນນີ້ເຄື່ອງທຳງານແລ້ວເນາະ, ຖືວ່າບໍ່ມີຫຍັງຫຼາຍນະ. ກໍມາຮອດນີ້ກໍຕ້ອງຂໍຂອບໃຈທັງຜູ້ຕິດຕາມ ແລ້ວກໍຂອບໃຈທັງໄດ້ຮັບຊົມຮັບຟັງນຳກັນນະ. ຂອບໃຈ.